ໄປເດີ. ໂອ້ ແຂນແມ່ນ້ອງປາກໍເບິ່ງ ມັນແດງນີ້ ມັນເປັນຍ້ອນອັນນັ້ນແມ່ນບໍ່? ມີເກົາ. ໂອ້ ມັນຄັນແລ້ວເກົາ. ເກົາມັນແດງ. ສາທຸ ເຮັດແນວໃດເນາະ? ປາດໂທ້ເນາະ. ເພາະວ່າມື້ວານນີ້ແມ່ລຸກບໍ່ໄດ້ເລີຍນະ ໄອຟັນຂະໜາດນັ້ນ. ໂອ້ ແມ່ນເນາະ. ແທ້ ແມ່ນ ຄືຜູ້ເຖົ້າຜູ້ແກ່ເຂົາເຈົ້າມັກວ່າແນວນັ້ນ. ຝັນເຫັນແມ່ເສຍແລ້ວ ແມ່ກໍລຸກຂຶ້ນ ກໍໜ້າຈະແມ່ນ ເພາະວ່າຝັນຮ້າຍກາຍເປັນດີ. ຖ້າເຮົາອັນຫົວນີ້ມັນ ເບິ່ງແມ່ນ້ອງປາມື້ນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ເມື່ອຄືນນີ້ບ່າວນຶກຝັນຮ້າຍເນາະ ຝັນເຫັນແມ່ນ້ອງປາປ່ວຍໜັກວ່າຊັ້ນເນາະ. ສະບາຍດີແມ່ນ້ອງປາເດີ. ສະບາຍດີ. ໂດຍ ອໍ ແມ່ປ່ວຍກໍຍັງຫຼິ້ນໂທລະສັບຢູ່ເນາະ. ນ້ອງປາເດ ໄປໃສເລາະ? ນ້ອງປາ ນ້ອງປາກຳລັງມ້ຽນເຄື່ອງຢູ່ເມື່ອກີ້ເນາະ. ອະນຸຍາດເດີເນາະ. ເມື່ອກີ້ແມ່ຍ່າງມາຜູ້ດຽວບໍ່? ຮະ? ແມ່ຍ່າງ ຂີ່ລົດມາ? ຂີ່ລໍ້ມາ. ອໍ ດຽວນີ້ແມ່ນ້ອງປາຍ່າງບໍ່ໄດ້ເລີຍເນາະ ຢຽບບໍ່ໄດ້ນະ. ຍ່າງບໍ່ໄດ້. ເບິ່ງຕີນ ເຄີ ທາຢາຄັນເສັ້ນບໍ່? ທາຢາ. ທັກທາຍສະບາຍດີ FC ກ່ອນນ້ອງປາ. ນີ້ມາ ຮະ ໄປນອກຫວາ? ໄດ້ບໍ່? ໂອ້ ມັນຮ້ອນຢູ່ເນາະ. ຢູ່ຮົ່ມກົກໄມ້ເນາະ ເຢັນ. ໄດ້ບໍ່? ເອົາ ລຳບາກເນາະ. ໄປເດີ. ໂອ້ ແຂນແມ່ນ້ອງປາກໍເບິ່ງ ມັນແດງນີ້ ມັນເປັນຍ້ອນອັນນັ້ນແມ່ນບໍ່? ໂອ້ ບໍ່ໃຊ່ນ້ອງປາ ນີ້ຫວາ? ມັນມີລົມຢູ່. ນີ້ມາອັບເດດອາການແມ່ນ້ອງປາເນາະ. ແມ່ນ້ອງປາດຽວນີ້ລຸກບໍ່ໄດ້ ຍ່າງບໍ່ໄດ້ ລຸກໄດ້ແຕ່ຍ່າງບໍ່ໄດ້ເນາະ. ຜູ້ໃດຊື້ລໍ້ນະ? ນ້ອງປາຊື້ໃຫ້ແມ່ບໍ່ນີ້? ລໍ້ນະ ອາຍາບໍ່? ຈັກລ້ານ? ອາຍາ 10 ລ້ານ. 10 ລ້ານ. ແມ່ກໍຊິແຫຼແມ່ ວ່າແຫຼກໍເຕະໄປນະ. ມັນມີເບກບໍ່? ມີ. ເບກຢູ່ບ່ອນໃດ? ອໍ ຄືລົດເນາະ. ບໍ່ ເບກ ແບບເຮົາເບກຢູ່ດີຕິ. ແນວໃດ? ສົມມຸດແມ່ບໍ່ມີຜູ້ໃດຈັບໃຫ້ແລ້ວ ເຮັດແນວໃດໃຫ້ມັນໄປນະ? ຮະ? ມັນໄປເອງໄດ້ບໍ່? ບໍ່ ບໍ່ ບໍ່ໄປເນາະ ມີແຕ່ຄົນຍູ້ໃຫ້ເນາະ. ແມ່ນໆ ມີແຕ່ເຮົາຍູ້ ຄັນວ່າ ເຮົາບີບໃນນັ້ນເຮົາໄປ. ກໍຫັ້ນເດ. ກໍແມ່ນລະຫວາ ກໍນີ້ນີ້. ອໍ ສົມມຸດໄປພຸ້ນ ບໍ່ ແລ້ວກໍຄິດວ່າມີເບກຕ່າງຫາກຊີ້ນະ. ບໍ່ ອ້າຍວ່າມັນໄປໄດ້ ມັນໄປເອງໄດ້ບໍ່ຊີ້ນະ. ໂອ້ຍ ຂັບຄືລົດຫັ້ນນະ. ມັນມີໝໍ້ໄຟຢູ່ທາງຫຼັງເນາະ. ແມ່ນ ມີໝໍ້ໄຟຢູ່. ເມື່ອຄືນນີ້ຝັນຮ້າຍເນາະ. ເຂົາວ່າຝັນຮ້າຍກາຍເປັນດີ ແບບຝັນຮ້າຍແບບແມ່ປ່ວຍແລ້ວກໍ ຕາຍນະດີ. ແມ່ນ ຝັນຮ້າຍ ຝັນອັນນັ້ນຕາຍ ຝັນເສຍຊີວິດນັ້ນ ມັນຈະສົ່ງກຳລັງແບບໃຫ້ແມ່ດີຂຶ້ນຫັ້ນນະ ໃຫ້ມີແຮງນະເນາະ ມັນສົ່ງແຮງໃຫ້ເຮົານະ. ເສຍຊີວິດແລ້ວມີແຕ່ພະຍາດຕາຍ. ຄັນເຮົາຫົວນີ້ສະແດງວ່າເຮົາໄຫ້ ຄັນເຮົາຫົວ. ແມ່ນ້ອງປາກິນເຂົ້າແຊບຢູ່ບໍ່? ກໍກິນແຊບຢູ່. ແຊບຢູ່. ອໍ ມືກໍເທົ່າຂຶ້ນເລື້ອຍໆເດ້ເນາະ. ໃຫຍ່ຂຶ້ນເລື້ອຍໆເດ້. ອາຍາກໍບໍ່ຢູ່. ມີອາຍາເກີດລູກ. ຢູ່ເຮືອນປັດຈຸບັນກໍຍັງແຕ່ນ້ອງປາກັບແມ່ສອງຄົນ. ນ້ອງປາໄປໂຮງຮຽນ ແມ່ນ້ອງປາກໍຢູ່ບ້ານຄົນດຽວແມ່ນບໍ່? ມີແຕ່ຢູ່ເຮືອນ. ອໍ ນອນຖ້າຊື່ໆນີ້. ຖ້າຫຍັງ? ນອນແລ້ວ ຖ້ານ້ອງປາ ມາເອົາເຂົ້າໃຫ້ກິນ. ກິນເຂົ້າແລ້ວກໍປາໄປໂຮງຮຽນ ແລ້ວກໍກັບຂຶ້ນໄປນອນ. ແມ່ນ້ອງປາຍກໍຕອນຍັງບໍ່ເຈັບແຮງກໍຍັງເຮັດວຽກເນາະ ບໍ່ຊິເວົ້າເລີຍ ໝັ່ນຂະຫຍັນໂພດ ຍົກຂອງຍົກເຄື່ອງນະ. ເຂົາເຮັດແຕ່ອັນເຮົາເຮັດໄດ້ ອັນໜັກຫຼາຍເຮັດບໍ່ໄດ້ກໍບໍ່ເຮັດ. ຈົນມັນແດງເນາະ ເບິ່ງແຂນແມ່ແດງເລີຍ. ອັນນີ້ຄັນແລ້ວແມ່ເກົາ. ມັນຄັນແລ້ວເກົາ. ເກົາມັນແດງ. ປາດໂທ້ ເຮັດແນວໃດເນາະ ເບິ່ງພີ່ນ້ອງເນາະ. ດຽວນີ້ຍ່າງບໍ່ໄດ້ ເຈັບເສັ້ນ. ໄດ້ຢາປວດເສັ້ນ. ອ້າຍນ້ອງປາຍກໍມາຢາມແລ້ວເນາະ ອ້າຍກົກ ອ້າຍກ້າງບໍ່? ອ້າຍກ້າງ. ອ້າຍກ້າງມາບໍ່? ລາວຢູ່ຈັກມື້? ໄດ້ສອງມື້. ສອງມື້ບໍ່? ໂດຍ ມາກັບເມຍ. ຜູ້ສາວ. ຮະ? ຜູ້ສາວບໍ່ໄດ້ເປັນເມຍ ເຮົາບໍ່ໄດ້ເອົາກັນເທື່ອ. ຮະ? ບໍ່ມີຄອບຄົວເທື່ອ? ຍັງ. ບໍ່ເອົາເມຍເທື່ອ. ບໍ່ເອົາເມຍເທື່ອບໍ່? ອໍ ອ້າຍກ້າງບໍ່ເອົາເມຍເທື່ອເນາະ ມີແຕ່ອ້າຍຢາເນາະ ອ້າຍກົກເນາະ. ແມ່ນ ແລະອີກຜູ້ໜຶ່ງເດ ອ້າຍຫຍັງເກາະ? ອ້າຍຜູ້ທີສາມຍັງບໍ່ເອົາເທື່ອ. ຍັງສອງຄົນເນາະ. ແມ່ນ. ເອົາ ມີແຕ່ອ້າຍຢາເນາະ ເອົາເມຍເນາະ. ແມ່ນ. ອໍ ມີງົບມີເງິນກໍຢາກໃຫ້ນ້ອງປາຍພາແມ່ໄປໄທພຸ້ນໄດ໋ ລອງປົວຢູ່ໄທເນາະ. ຈີນກໍໄປແລ້ວ ວຽງກໍໄປແລ້ວ. ແມ່ບໍ່ຢາກປົວແລ້ວແມ່. ຮະ? ບໍ່ຢາກປົວ? ເຈັບທໍລະມານຫຼາຍເລີຍ ແມ່ບໍ່ຢາກປົວແລ້ວ. ບາງທີມັນດີເດ້ ປົວຢູ່ໄທ. ຖ້າສົມມຸດມີງົບມີເງິນ ຢຽບແລ້ວເຈັບແມ່ນບໍ່? ຢຽບແລ້ວເຈັບ. ຢຽບ ຢຽບກໍ ແນວໃດ? ມັນເປັນແນວໃດ? ມັນເຈັບລັກສະນະແນວໃດ? ຄືວ່າເຈັບ. ເຈັບແບບໃດ? ມັນຄັນ ມັນ ຄືວ່າ ເຈັບບ່ອນໃດ? ຈຸດໃດ? ເສັ້ນອັນ ອໍ ມືມັນເສັ້ນເນາະ. ອະນຸຍາດເດີພີ່ນ້ອງເນາະ ອະນຸຍາດຖ່າຍຕີນແມ່ນ້ອງປາຍ ແລ້ວມັນຈະເຫັນເສັ້ນເລືອດເລີຍ. ເສັ້ນຂໍ້ຕໍ່ນະ ເຈັບຫຼາຍເລີຍ ເສັ້ນຂໍ້ຕໍ່ນະ. ເສັ້ນຂໍ້ຕໍ່ ຄ້າຍໆແບບກະດູກໜີບເສັ້ນບໍ? ແບບອັນນ່າ ເຮົາຄ້ຳໝູ່ແຕ່ອັນເຮົາປັ້ນແລ້ວມັນເສັ້ນເຫຼືອງໆນະ. ເສັ້ນເຫຼືອງ ເສັ້ນຕໍ່ຂໍ້ ຕໍ່ ຄ້າຍໆຄືອັນເຮົາອັນນັ້ນສັດອັນນະ. ເສັ້ນເຫຼືອງນ້ຳມັນນະ. ເຫຼືອງໆນີ້ມັນທາຢາຄັນເສັ້ນບໍ? ເຫັນບໍ່? ເຫຼືອງໆເຫັນເປັນນ້ຳມັນ. ຮ້ອນ. ເຮົາຊື້ຢາໝອງມາທາໃສ່. ເຮັດແນວໃດ ທໍລະມານເນາະ ຫຼາຍປີແລ້ວ 16 17 ປີແລ້ວ. ແຕ່ແມ່ນ້ອງປາຍເປັນພະຍາດອັນນີ້ພີ່ນ້ອງເນາະ. FC ກໍໃຫ້ມາຫານາງເອກເບີໜຶ່ງຕະຫຼອດ ມາຫານ້ອງປາຍ. ນ້ອງປາຍກໍມື້ແລງບໍ່ທັນໄປໂຮງຮຽນຊ້ຳເນາະ ເບິ່ງແມ່ ໄປແດ່ ເບິ່ງແມ່ແດ່. ເປັນຫ່ວງໂອ້ ແມ່ຢູ່ຄົນດຽວ. ຕອນກາງຄືນກໍນອນຫຼັບດີຢູ່ບໍ່? ກໍນອນຫຼັບດີ. ຫຼັບດີ. ຕ້ອງທາຢາຄັນເສັ້ນກ່ອນເນາະ. ທາຢາຄັນເສັ້ນໃສ່. ມັນເຢັນຮ້ອນຊະ ຄືວ່າໄຄເດ້ ນະ. ບັນເທົາຊື່ໆເນາະ ໃຫ້ນອນຫຼັບ ບັນເທົາ ທໍລະມານເນາະ. ຢາກໄດ້ຢາ ບໍ່ ເສັ້ນ ບໍ່ເຄີຍເຫັນຜູ້ອັນເປັນແບບນີ້ນະ ແບບແມ່ນ້ອງປາຍນະ ແຕ່ເຄີຍເຫັນຢູ່ໃນອັນນັ້ນຊື່ໆ ເວລາເຮົາພິມເບິ່ງ Google ເບິ່ງ ລັກສະນະຄ້າຍໆແບບແມ່ນ້ອງປາຍເລີຍ ເປັນອັນຕູດໆ ອີ່ຫຍັງຫັ້ນນະ ມີເສັ້ນໃຫຍ່ຄືແຂນນີ້ນະ. ເຮົາພິມເບິ່ງໃນ Google ແມ່ ແມ່ນກໍໂລກເກົາຊີ້ ລອງພິມເບິ່ງ ຢ້ານມັນເປັນຄືແບບຢູ່ໃນ ກິນຢາຕົວນັ້ນໝົດແລ້ວກໍວ່າເດືອນໜຶ່ງສອງເດືອນແລ້ວກໍເຈັບຕິ. ແປວ່າບັນເທົາຊື່ໆ ບັນເທົາຊື່ໆ ແບບບໍ່ຫາຍຂາດເລີຍເນາະ. ໂອ້ 16 17 ປີກໍບໍ່ແມ່ນ ບາດດຽວເລີຍ ບັກດົນໆເນາະ. ນ້ອງປາກໍຈົນໃຫຍ່ມາສ່ຳນີ້ແລ້ວ 18 ປີແລ້ວ. 18 ປີ. ຕອນນີ້ນະ ມັນເປັນແນວໃດ? ຮູ້ສຶກແນວໃດ? ມັນອາການມັນເຈັບແນວໃດ? ມັນເຈັບບໍ່? ຮູ້ສຶກ ຕອນນີ້ນະ ມັນເປັນແນວໃດ? ມັນຄັນ ລັກສະນະແບບໃດ? ໄດ້ຍິນວ່າ ອາການເຈັບນະ ເຈັບຄໍ ເຈັບຄໍ ກະດູກເນາະ ຕໍ່ກັນເນາະ ໂຕເສັ້ນຂໍ້ຕໍ່ນີ້ ອັນນີ້ ຕິດຕາມໄດ້. ເອັນເລື່ອງ ເອັນເລື່ອງໄປຕໍ່ກະດູກ. ໃນເສັ້ນເລືອດ ເສັ້ນເລືອດກໍບໍ່ເຈັບ ທາງຫຼັງ ເຈັບແຕ່ ຫຼັງ ເອັນເລື່ອງ. ປ້າໂທ້ເນາະ ຈັກຮູ້ທາງໃນມັນຈະເປັນແບບໃດເນາະ. ຮູ້ວ່າທາງໃນເປັນແນວໃດ. ເບິ່ງຈຸດທີ່ມັນເຈັບມັນຫຍັງຫັ້ນນະກະ ແລ້ວອ້າຍຜູ້ໜຶ່ງນີ້ບໍ່ມາເບິ່ງຫວາ? ອ້າຍຜູ້ທີສາມບໍ? ລາວບໍ່ທັນ ສາມບໍ່ໄດ້ມາ. ບໍ່ມາເບິ່ງແມ່ກ່ອນບໍ? ລາວບໍ່ສະບາຍ ກະແມ່ນອ້າຍເປັນ ອ້າຍນ້ອງແທ້ ບໍ່ນັ້ນນະ ມີຫຍັງຂາຍເບິດ ໄປປົວແມ່ກ່ອນ. ສຳລັບອ້າຍເດ້ ຄືຕອນແມ່ອ້າຍປ່ວຍ ຕອນນັ້ນຢູ່ຫວຽດນາມ ຂາຍດິນຕອນໜຶ່ງ 20 ລ້ານ ແຕ່ແມ່ດີຂຶ້ນ ຢ້ານມັນເປັນນຳດິນແຫຼະ ຂາຍດິນຕອນນັ້ນລະແມ່ດີເລີຍ ບໍ່ທັນໄດ້ໄປໂຮງໝໍ ອັນ ຢູ່ວຽງຊ້ຳ ວ່າຊິໄປນັ້ນ ໄປໂຮງໝໍ 150 ຕຽງຫັ້ນນະ ແລ້ວບໍ່ທັນໄດ້ໄປຊ້ຳ ຂາຍດິນຕອນນັ້ນແລ້ວ ແມ່ກໍດີຂຶ້ນເລີຍ ດີກໍກິນເຂົ້າແຊບ ແລ້ວກໍມີແຮງຂຶ້ນ. ຕອນທີ່ບໍ່ຂາຍດິນຕອນນັ້ນແລ້ວ ແມ່ແບບຈ່ອຍຜອມ ກິນເຂົ້າບໍ່ແຊບ ນອນກໍບໍ່ຫຼັບ ຈ່ອຍ ໂຕດຳໆ ແຂນຂາ ຂາຍດິນໄດ້ ລາວບໍ່ໄດ້ໄປໂຮງໝໍ ບໍ່ໄດ້ຈ່າຍເງິນ ລາວກໍດີລະ. ຂາຍດິນຕົວນັ້ນ 20 ລ້ານ ກໍຂາຍໃຫ້ອັນຄົນມົ້ງເຮົານີ້ແຫຼະ ຢູ່ຫ້ວຍສະແງມ ຊື່ຫຍັງ ລາວ ຊື່ລາວຊິຈູ ຊິບໍ? ອ້າຍເຄີຍບອກນ້ອງປ້າຢູ່ຕິ? ບອກຢູ່ ແຕ່ວ່າບໍ່ໄດ້ບອກຊື່ ນະ. ນັ້ນແຫຼະ ຕອນແມ່ອ້າຍປ່ວຍ ອ້າຍຍັງຢູ່ຫວຽດນາມຢູ່ ໂທມາ ບໍ່ມີເງິນຈະໃຊ້ແລ້ວ ເປັນບອກໃຫ້ພໍ່ຂາຍ ແມ່ກໍດີຂຶ້ນ. ດີກໍບໍ່ແມ່ນດີແທ້ ກໍໄຄຂຶ້ນ ກໍໄປໂຮງໝໍໄລຍະນີ້ ສັກຢາອີ່ຫຍັງ ກໍດີຂຶ້ນ ໝົດມື້ນີ້. ໄປສັນຍາ ໄປສັນຍາ ໄປສອງເທື່ອ ຫຼັກ 18 ກໍໄປ ສັນຍາຫຼັກ 18 ກໍໄປ ແລ້ວເມືອງຫຼວງ ເຂົາວ່າແນວໃດ? ໄປ ເຂົາ ສັນຍາ ມີແຕ່ເຂົາສັກຢາບັນເທົາຊັ້ນແຫຼະ. ອໍ ສັກຢາບັນເທົາ. ເຂົາກໍວ່າບໍ່ແມ່ນເຈົ້າຜູ້ດຽວ ຫຼາຍຄົນ ຫຼາຍຄົນກໍເປັນຊິ ໄປກວດວ່າມີແຕ່ຫຼຽນຂຽວ. ໂອ້ ເອົ້າ ເຂົາກໍເປັນບໍ່ຄືເຮົາ? ເຂົາກໍເປັນຫຼຽນຂຽວ. ແລ້ວເຂົາກໍວ່າບໍ່ແມ່ນຜູ້ດຽວ ຫຼາຍໆຄົນ. ເຮົາໄປຈີນ ປ້າໂທ້ ຄົນບັກຫຼາຍໆ ເຈັບຄືເຮົານີ້. ຈີນກໍມີຫຼາຍ. ເວລານັ້ນອີ່ແມ່ກໍຍ່າງໄປຜູ້ດຽວ. ເຂົາໄດ້ ຍັງໄທເນາະ ຍັງບໍ່ໄດ້ໄປເນາະ. ຢາກໃຫ້ ຄັນມີງົບມີເງິນ ຢາກໃຫ້ໄປແບບສຸດຄວາມສາມາດນະ ໄປທຸກໂຮງໝໍເລີຍນະ. ຢູ່ ວ່າໄດ້ ໄທບໍ່ ຈີນອີ່ຫຍັງ. ຢາກໄປໄທເທື່ອໜຶ່ງ. ໄທກໍໄປແລ້ວເນາະ. ໄທບໍ່ໄດ້ໄປ. ເອີ ບໍ່ໄດ້ໄປເທື່ອບໍ່? ຢາກໄປ. ອໍ ໄທ ຢາກແນ່ໆເນາະ. ໄປໄທລອງເບິ່ງ. ເຂົາວ່າເຂົາຮັກສາດີວ່າຊັ້ນນະ ດູແລດີຢູ່ໄທ. ດູແລ ແຕ່ຜູ້ໃດຄັນວ່າປົວບໍ່ໄດ້ ລາວກໍໄປໄທໝົດ. ແມ່ນ ແຕ່ບໍ່ຮູ້ວ່າຄ່າໃຊ້ຈ່າຍມັນແພງ. ບໍ່ຮູ້ວ່າຄ່າໃຊ້ຈ່າຍ ບໍ່ຄືກັນຄົນເຂົາຫັ້ນນະ ຄົນໄທເປັນຄົນລາວ. ໂອ້ ຜູ້ໜຶ່ງອັນເຈັບອັນນ່າ ເຈັບມະເຮັງຢູ່ກະເພາະຫັ້ນ ອີ່ນ້ອຍຫັ້ນ 10 ປີບໍ ເຂົາໄດ້ເງິນ 500 ຫຼືວ່າ 600 ລ້ານ ໄປປົວຈັ່ງດີ ເນາະ. ຂະ ນເຮົາມີເງິນກໍໄດ້ໝົດເນາະ. ຕິ ໄປເມືອງຢູ່ເໜືອຫັ້ນ ຂອງໄທສະຫະລັດເດ້ ໄທບ້ານເຮົານີ້ເດ້ ບໍ່ວ່າຄົນລາວຄົນມົ້ງຊ່ວຍໝົດ ຊ່ວຍກັນຜູ້ເລັກຜູ້ນ້ອຍເນາະ. 500 ຫຼືວ່າ 600 600 ລ້ານກີບ ປະມານ 8-9 ແສນບາດ 1 ລ້ານກໍ 600 600 ໄປກໍບໍ່ແມ່ນໄປເທື່ອໜຶ່ງ ໄປສອງສາມເທື່ອ. ແລ້ວມື້ເຊົ້ານີ້ແມ່ວ່າຫຍັງເກາະ? ພໍດີອ້າຍຝັນຮ້າຍເນາະ ຝັນເຫັນແມ່ ແລ້ວແມ່ວ່າແນວໃດ? ແມ່ວ່າຄືວ່າບໍ່ເຫັນອ້າຍນຶກມາຢາມແມ່ຈັກເທື່ອແລ້ວຊີ້. ແມ່ກໍຄືວ່າບໍ່ເຫັນເອື້ອຍລີກັບອ້າຍນຶກວ່າມາຫຼິ້ນນຳແລ້ວ. ແມ່ບໍ່ສະບາຍແດ່ ແມ່ຢ້ານຊິບໍ່ເຫັນອ້າຍນຶກ ແລ້ວກໍເອື້ອຍລີແລ້ວຊີ້. ແລ້ວນ້ອງປາກໍບອກວ່າອ້າຍນຶກບໍ່ວ່າງຊື່ໆ ແລ້ວແມ່ວ່າ ກໍເຫັນອັນ ນັ້ນກໍເຂົາເຈົ້າມາຫຼິ້ນນຳນ້ອງປາຍົງຕະຫຼອດເດ້ ຄືວ່າບໍ່ມາຫຼິ້ນນຳແມ່ເລີຍ. ມາຫາປາຍົງກັບນ້ອງຫຼ້າຕະຫຼອດ. ແມ່ນ ນ້ອງປາກໍເລີຍວ່າໃຫ້ແມ່ວ່າວ່າງ ນ້ອງປາກໍວ່າອ້າຍບໍ່ວ່າງເນາະ ອ້າຍກໍວ່ານ້ອງປາບໍ່ວ່າງ. ຕົກລົງແລ້ວຜູ້ໃດບໍ່ວ່າງນີ້? ນ້ອງປາກໍບອກໃຫ້ແມ່ວ່າ ບາງທີອ້າຍນຶກບໍ່ວ່າງ ອ້າຍນຶກກໍເລີຍວ່າມາ ວ່າຊີ້ໃຫ້ແມ່. ອ້າຍນຶກວ່າງຕະຫຼອດເວລາ. ນ້ອງປາບອກໃຫ້ອ້າຍມາ ມາທຸກມື້ກໍໄດ້ ຕອນເຊົ້າ ຕອນແລງ ຕອນສວຍອີ່ຫຍັງ. ແມ່ກໍບໍ່ໃຫ້ນ້ອງປາວ່າ ຢ້ານນ້ອງປາບໍ່ວ່າງຫັ້ນແຫຼະ ຢ້ານລົບກວນຫຼາຍຫັ້ນນະ. ຕ້ອງໄດ້ມາຢາມແມ່ລະ ຄືວ່າມາເຫັນມາຢູ່ເຮືອນປ້າຍົງເຂົານະ ຍັງວ່າບໍ່ມາຢາມແມ່ເລີຍ. ບໍ່ເຫັນບໍ່ມາເລີຍ. ຕ້ອງອະນຸຍາດນຳນ້ອງປາ. ຄືຫາເດ້ ແມ່ກໍອີໄປປະ. ເອີ ໄປປະເດີ. ອ້າຍຊິເວົ້າ ອ້າຍຍັງບໍ່ໄດ້ເວົ້ານ້ອງເທື່ອ ຄວາມຝັນອ້າຍຍັງເວົ້າບໍ່ສຸດເທື່ອ. ຄວາມຝັນອ້າຍນະ ບໍ່ແມ່ນແມ່ປ່ວຍໜັກດອກ ອ້າຍຝັນວ່າ ອັນ ເຮົາເອົາຝັນຮ້າຍກາຍເປັນດີເນາະ. ຝັນວ່າອັນ ມີອັນ ພໍ່ຂອງ ເອີ້ນແມ່ນຫຍັງ ແມ່ຍ່າ ຫຼືວ່າພໍ່ຍ່າ ເອີ ພໍ່ເຖົ້າແມ່ເຖົ້າເນາະ ຢູ່ທາງຂ້າງ ແລ້ວແມ່ກໍນອນຢູ່ ແຕ່ວ່າອ້າຍຝັນແມ່ເສຍແລ້ວ. ອໍ ຝັນວ່າແມ່ເສຍແລ້ວ. ແມ່ນ. ຝັນອັນນັ້ນລະບໍ່ ເມື່ອກີ້ອ້າຍຍັງບໍ່ທັນໄດ້ບອກ. ແມ່ວ່າດີແລ້ວ ເພາະວ່າມື້ ອາການແມ່ໜ້າຈະດີຂຶ້ນແລ້ວ ຄັນເຮົາຝັນແບບນັ້ນເນາະ. ເພາະວ່າມື້ວານນີ້ແມ່ລຸກບໍ່ໄດ້ເລີຍນະ ອ້າຍຝັນຂະໜາດນັ້ນ. ໂອ້ ແມ່ນເນາະ ແທ້ ແມ່ນ ຄືຜູ້ເຖົ້າແກ່ເຂົາເຈົ້າມັກວ່າແນວນັ້ນເດ້. ແຕ່ວ່າເວົ້ານີ້ອ້າຍກໍຍັງຂົນລຸກແລ້ວ. ແມ່ຝັນເຫັນແມ່ເສຍແລ້ວ ແມ່ກໍລຸກຂຶ້ນ ກໍໜ້າຈະແມ່ນ ເພາະວ່າຝັນຮ້າຍກາຍເປັນດີ. ຖ້າເຮົາອັນຫົວນີ້ມັນ ເຮົາໄຫ້ຊີ້ນະ ຄັນເຮົາຕື່ນຂຶ້ນມາແລ້ວເຮົາໄຫ້ແບບມັນບໍ່ດີຫັ້ນນະ. ແມ່ນຕາມຄວາມຝັນເນາະ. ມັນຈະກົງກັນຂ້າມອີກ. ຕອນນັ້ນນ້ອງປາກໍຝັນຄືກັນເທື່ອໜຶ່ງວ່າແມ່ເສຍແລ້ວ ແລ້ວນ້ອງປາແບບຈົນໄຫ້ ແລ້ວຈົນຕື່ນມານ້ຳຕາຍັງໄຫຼຢູ່ເລີຍລະ ແລ້ວແມ່ກໍ ນ້ອງປາຝັນບໍ່? ຝັນແມ່ເສຍ. ແມ່ນ ຕອນນັ້ນເນາະ. ແມ່ນມື້ຄືນຫຼືວ່າມື້ຄືນບໍ່ອ້າຍຝັນ? ຄືວ່າມື້ຄືນນະ ອ້າຍຈຶ່ງຕື່ນມາ ຈຶ່ງແຊັດບອກນ້ອງ ຖາມນ້ອງ. ອ້າຍຄຶດຢູ່ ອ້າຍຄຶດຢູ່ແບບ ເອົ້າ ນ້ອງປາເນາະ ມີອ້າຍຫຼາຍຄົນ ອ້າຍກໍເປັນແພດເປັນໝໍ ຄືບໍ່ພາແມ່ໄປ? ຜູ້ໃດກໍຄືວ່າມີຢູ່ນະ ລົດໃຫຍ່ກໍມີ ພາແມ່ໄປໂຮງໝໍ. ອ້າຍກັບເອື້ອຍລີກໍລົມກັນຢູ່ໃນນັ້ນນະ ອ້າຍນ້ອງປາຄືບໍ່ສົງສານແມ່ເລີຍ. ມີວຽກສຳຄັນສ່ຳໃດກໍຕ້ອງເບິ່ງແມ່ກ່ອນ. ຄຶດຢູ່ ອ້າຍຄຶດຫຼາຍແບບນັ້ນຈຶ່ງຝັນ. ແລ້ວບັດນີ້ມາຫານ້ອງປາໄດ໋ ເຮືອນນ້ອງປາມັນສະພັດວ່າບໍ່ແມ່ນເຮືອນນ້ອງປາແລ້ວບັດນີ້ ເປັນເຮືອນຄົນອື່ນ ແຕ່ເປັນເຮືອນນ້ອງປາວ່າຊັ້ນ. ເຮືອນຫຼັງແບບໃຫຍ່ກວ່າເຮືອນນ້ອງຫຼ້າ ເອີ ສ່ຳເຮືອນນ້ອງຫຼ້າຫັ້ນແຫຼະ. ຈະແອ້ມດ້ວຍອັນໄມ້ເຫ້ຍອີ່ຫຍັງ ເອີ ມຸງສັງກະສີ ຄືເຮືອນນ້ອງຫຼ້າ ແຕ່ວ່າແອ້ມດ້ວຍໄມ້ໄຜ່. ຝັນແມ່ເສຍວ່າຊັ້ນ. ດີເນາະ. ດີ. ແລ້ວ ເຫັນວ່າ ນ້ອງປາກໍໄຫ້ ແລ້ວອ້າຍກັບເອື້ອຍລີກໍໄປປອບໃຈນ້ອງວ່າຊັ້ນ ໄປລູບຫຼັງລູບຫົວນ້ອງປາ. ເຫັນວ່າເສຍ ເຫັນວ່ານ້ອງປາໄຫ້ນີ້ ໄດ້ຍິນອີກພໍ່ເຖົ້າ ຄືວ່າ ແຕ່ວ່າພໍ່ເຖົ້າແມ່ເຖົ້າບໍ່ຍັງແລ້ວເນາະ ແມ່ນບໍ່? ເສຍໝົດແລ້ວ. ພໍ່ຂອງ ພໍ່ເຖົ້າເສຍແລ້ວ ແມ່ເຖົ້າຍັງຢູ່. ອໍ ແມ່ເຖົ້າຍັງຢູ່. ອໍ ແມ່ເຖົ້າຢູ່ໃສ? ເຖົ້າຢູ່ຫຼວງພະບາງ. ອໍ ຫຼວງພະບາງບໍ່? ໂດຍ ຢູ່ເມືອງໂພນໄຊ. ບໍ່ໄດ້ໄປຢາມບໍ່? ໄດ້ໄປຢາມແລ້ວ ມີແຕ່ຕອນນັ້ນ ມ.1 ແມ່ພາໄປ ແລ້ວກະມາຮອດຕອນນີ້ບໍ່ໄດ້ໄປຊ້ຳ ເພາະວ່າແມ່ກະໄປເທື່ອໜຶ່ງປີກາຍນີ້ ແຕ່ວ່າປີກາຍນີ້ໄປເທື່ອໜຶ່ງ ແຕ່ວ່າຄືແບບເຂົາເຈົ້າວ່າໄປເບິ່ງ ແບບໄປເບິ່ງແມ່ເຖົ້າ ໄປເບິ່ງແທ້ໆ ໄປແລ້ວນອນຢູ່ຫັ້ນຄືນໜຶ່ງ ແລ້ວກະກັບມາເລີຍ. ບາງເທື່ອພໍ່ເຖົ້າມາຢາມບໍ່? ເຖົ້າພໍ່ໂຊນ. ແມ່ກໍບອກໃຫ້ພໍ່ເຖົ້າວ່າ ຄັນວ່າ ຈົ່ມຫາພໍ່ເຖົ້າຕະຫຼອດແຫຼະ ໃຫ້ພໍ່ເຖົ້າມາບອກຢາປົວໃຫ້ແມ່ໃຫ້ມັນດີ. ວ່າອ້າຍກໍຝັນເຫັນພໍ່ເຖົ້າແມ່ເຖົ້ານ້ອງນະ. ອີແມ່ຈົ່ມຫາພໍ່ເຖົ້າຕະຫຼອດເລີຍວ່າ ເປັນຝັນແບບນັ້ນ ເປັນຝັນຮ້າຍ. ຈົ່ມຫາພໍ່ເຖົ້າຕະຫຼອດເນາະ. ແລ້ວຈັກມື້ອັນແມ່ລຸກບໍ່ໄດ້? ແມ່ມາສູ່ໄດ້ອາທິດໜຶ່ງບໍ? ອາທິດໜຶ່ງລຸກບໍ່ໄດ້ນະ. ແມ່ນ ນ້ອງປາໄດ້ປ້ອນເຂົ້າໃຫ້ແມ່ຢູ່ຫ້ອງນອນເນາະ. ແມ່ນ ເພາະວ່າແມ່ແບບ ມັນເຈັບເປັນຊ່ວງເປັນຊ່ວງຊີ້ນະ ຄັນເຈັບໄດ້ແບບລຸກບໍ່ໄດ້ອາທິດປາຍ ແລ້ວກະລຸກມາໄດ້ ໄດ້ມານັ່ງຢູ່ພີ້ ມານັ່ງ ມາລົງມາກິນເຂົ້າຢູ່ເຮືອນຂ້ອຍໄດ້ ແຕ່ວ່າແບບລົງມາກິນເຂົ້າໄດ້ສອງສາມມື້ ແລ້ວກະເຈັບອີກຊີ້ນະ. ແມ່ວ່າຝົນຕົກແລ້ວເຈັບບໍ່? ຝົນຕົກແລ້ວເຈັບເສັ້ນ. ຝົນບໍ່ຕົກເທື່ອ ແລ້ວຄືວ່າມີທ້ອງຟ້າດຳໆນັ້ນນະ ຟ້າບໍ່ແດງນະ ແລ້ວເຈັບ. ເຈັບນະ. ອໍ ຄັນວ່າຝົນຕົກແລ້ວຟ້າແດງແລ້ວກໍດີ ດີແລ້ວ. ສະພາບອາກາດ ມັນຂຶ້ນກັບສະພາບອາກາດແຫຼະເນາະ. ເຂົາເຈົ້າວ່າເຈັບແບບຝົນຊິຕົກແລ້ວກໍເຈັບ ອັນນີ້ມັນກໍຟ້າຊິແດດແລ້ວກໍເຈັບຊີ້ນະ. ຕອນນີ້ນີ້ຢຽບບໍ່ໄດ້ເລີຍເນາະ. ຢຽບດິນໄດ້ບໍ່? ຢຽບແບບຍ່າງ ລຸກຂຶ້ນຊິເຈັບແມ່ນບໍ່? ຢຽບບໍ່ໄດ້ ແຕ່ວ່າເຈັບນະ. ຍ່າງບໍ່ໄດ້ ຢຽບບໍ່ໄດ້ ຍ່າງບໍ່ໄດ້ ຍ່າງບໍ່ໄດ້ ຢືນຢູ່ບ່ອນເກົ່າໄດ້ເນາະ. ບ່ອນເກົ່າໄດ້. ອໍ ຍ່າງບໍ່ໄດ້. ປາໄຫ້ຫຍັງ? ບໍ່ ເພາະວ່າໄປກິນທາຢາໃຫ້ແມ່ເບິດ ແລ້ວກະຮູ້ສຶກວ່າມັນເຮື່ນໆຫັ້ນນະ. ແມງໄມ້ເຂົ້າຕາ ແມ່ນບໍ່? ເມື່ອກີ້ທາຢາໃຫ້ແມ່ເບິດ ແລ້ວບໍ່ໄດ້ລ້າງມື ແລ້ວຮູ້ສຶກວ່າມືຕິດຢາ ແລ້ວກະເຮັດແບບນີ້ແລ້ວມັນຮູ້ສຶກວ່າແບບໃດມັນແສບຕາ. ຄັນກິນເຂົ້າແຊບກໍໄຄເດ້ ຢ້ານແຕ່ກິນເຂົ້າບໍ່ແຊບຫັ້ນນະ ແລ້ວກໍເຈັບກະເພາະອີກ. ເຈັບກະເພາະ ມັນໄດ້ກິນຢາອັນນັ້ນຊະ. ກິນຢາອັນມົນໆຫັ້ນເນາະ. ກິນຢາຕົວນັ້ນ ແມ່ຢູ່ພຸ້ນກໍກິນຢາອັນນັ້ນດີເດ້. ນ້ອງຫຼ້າກໍໃຫ້ອ້າຍໄປໃຫ້ແມ່ເດ້ ໃຫ້ອັນນ້ອງຂອງແມ່ເດ້ ແມ່ກິນດີ ເຈັບທ້ອງກິນແລ້ວດີ. ພີ່ນ້ອງຢູ່ພຸ້ນກໍສັ່ງ ຢູ່ອາເມລິກາກໍສັ່ງ ໃຫ້ແມ່ອ້າຍຝາກໄປໃຫ້. ນ້ອງຫຼ້າກໍເຮັດຫຼາຍ ນ້ອງປາກໍເຮັດຫຼາຍ. ເຮັດຢູ່ ໃຫ້ກິນກໍດີຕອນນັ້ນ ຈົນຢູ່ຫວຽດ ໝູ່ເປັນຄົນມົ້ງ ຈົງ ຊື່ຈົງ ຢູ່ຫ້ອງສາມ ເຮົາກໍເອົາໄປ ໃຫ້ເຈັບທ້ອງ ເຮົາກໍເອົາຢາຕົວນັ້ນໃຫ້ກິນ ກໍດີ ກິນສອງເທື່ອ ກິນນ້ຳ ແລ້ວກໍກິນອີກ ດັກດີ. ກະເພາະລຳໄສ້ນີ້ດີ. ອ້າຍມັນເຈັບທ້ອງຕະຫຼອດ ເວລາກິນເຂົ້າອີ່ມກໍເຈັບ ແບບກິນເຂົ້າແບບບໍ່ຕົງເວລານະ. ແຕ່ວ່າເຈັບແນວນັ້ນແມ່ນ ເຈັບກະເພາະຊີ້ນະ. ເຈັບກະເພາະ. ຊື້ຂະໜົມມາ. ບໍ່ແມ່ນແມ່ເຈັບຂຶ້ນເລື້ອຍໆ ຍັງກິນເຂົ້າຈີ່ບໍ່? ອີແມ່ນະ ຂະໜົມແບບນີ້ນະ ເອົາເປັນຫຍັງ? ອີແມ່ກໍກິນຢູ່. ແມ່ກິນບໍ່ໄດ້ກໍແມ່ ນ້ອງປາກິນ. ຊອກລົດກ້ວຍບໍ່ມີ. ແບບນີ້ ເອົາລົດສະຕໍເບີຣີ. ເຄີຍກິນບໍ່ແບບນີ້? ແຊບບໍ່? ກິນໄດ້ ແຕ່ວ່າແມ່ບໍ່ຢາກກິນ. ບໍ່ກິນຫຼາຍ ກິນໜ້ອຍເອົາ. ກິນໄດ້ຢູ່ ແຕ່ວ່າອີແມ່ບໍ່ຄ່ອຍ ແນວໃດ ອີແມ່ຢ້ານກິນເບົາຫວານນະ ແມ່ ຢ້ານກິນເບົາຫວານ ແມ່ກິນ ແຕ່ວ່າກິນບໍ່ຫຼາຍ. ອື່ນອາດຈະໄປພຸ້ນ ແປງລົດ. ບໍ່ໄດ້ກິນເຂົ້າອັນແລງແທ້ບໍ່? ຍັງ. ຍັງ. ເຮັດໄກ່ໄດ້ເກືອແລ້ວ? ຍັງ. ຍັງ. ໂອ້ ຍັງບໍ່ເກືອໄປເລີຍ. ຄືຊິເມື່ອຍເນາະ. ກະວຽກຫຼາຍແທ້ ທັງເບິ່ງແຍງແມ່ ທຳມະດາ ເກືອເປັດ ເກືອໄກ່ ເກືອໝູ ເກືອອີຂາວ. ອີຂາວຍັງບໍ່? ຍັງ. ເກີດລູກແລ້ວເດ. ເກີດລູກແລ້ວ. ແມ່ນ. ກະໂຕກໍເກີດລູກແລ້ວເດ ຫ້າໂຕ. ເກີດໄດ້ສາມໂຕ ນະ. ຕອນນັ້ນເອື້ອຍໄຊກໍຢູ່ນຳບໍ່ເນາະ? ໃຜແດ່? ຕອນນັ້ນເອື້ອຍໄຊກໍຢູ່ ເອື້ອຍເຂີຍກໍຢູ່. ເອື້ອຍໄຊກໍບໍ່ມາຢາມ? ບໍ່ໄດ້ມາ. ດົນແລ້ວເນາະ ຈັກເດືອນແລ້ວໄດ້ມາ? 2 ເດືອນແລ້ວຕິ. 2 ເດືອນແລ້ວ. ອໍ 2 ເດືອນ 3 ເດືອນ. ໄດ້ໂທຫາເອື້ອຍໄຊຢູ່ບໍ່? ແມ່ກໍໂທຫາເອື້ອຍໄຊຕະຫຼອດນີ້. ໂທລົມຕະຫຼອດ ແມ່ລຸກບໍ່ໄດ້ນີ້. ແລ້ວອັນນັ້ນຕິດຫຍັງ? ຂາວໆ ຕິດຢາ. ຕິດຢາ. ຢາອັນຕິດຫົວບໍ່? ແມ່ນ. ຢາຫຍັງກໍຕິດໃສ່ໝົດເນາະ ແຕ່ວ່າມັນດີເນາະ. ແມ່ນ້ອງປາເອົາອັນ ບໍ່ໄດ້ເຈັບຫຼາຍແລ້ວກໍຕິດ ຢາຕິດ ມີຢາຫຍັງກໍມາໃສ່ເບິດ ໃຫ້ມັນດີໄວໆ. ດຽວດີໄວ ນ້ອງປາເບິ່ງແມ່. ແມ່ກໍຢາກໃຫ້ດີໄວໆ. ໂອ້ ແມ່ເຮັດວຽກຊ່ວຍນ້ອງປາ ນ້ອງປາ ວ່ານ້ອງປາຜູ້ດຽວເນາະ. ໂຮງຮຽນມາແລ້ວ ທັງໄປໂຮງຮຽນ ເລີກໂຮງຮຽນກໍເກືອເປັດເກືອໄກ່ ແຕ່ງກິນ ແຕ່ງກິນ. ໂອ້ໂຫ. ກັບມາແລ້ວກໍຊິມາຣີວິວເຄື່ອງເດ້ ເພາະມາແຕ່ຕໍ່ແລ້ວກໍໄປເບິ່ງເຂົາເດ້. ນ້ອງປາຍັງມີວຽກຫຼາຍ ເອົາເຄື່ອງໄປຂາຍ ແຕ່ວ່າແມ່ໄປຂາຍບໍ່ໄດ້. ມື້ນັ້ນໄປເອົາຢາອີ່ຫຍັງ? ເອົາຢາອີ່ຫຍັງ? ມື້ນັ້ນ ອ້າຍເຫັນນ້ອງຫັ້ນ ອ້າຍບີບແກໃສ່ ບໍ່ເຫັນອ້າຍ? ເຫັນ ເຫັນ. ເບິ່ງອ້າຍຢູ່ເນາະ. ເບິ່ງ ແຕ່ ບໍ່ທັນແບບ ກະ ອ້າຍກໍເບິ່ງນະນ້ອງ ນ້ອງກໍເບິ່ງແບບບໍ່ທັນຮູ້ວ່າແມ່ນອ້າຍແມ່ນບໍ່? ແມ່ນບໍ່? ບໍ່ຮູ້. ແບບອ້າຍແກ ປົກກະຕິແລ້ວອ້າຍຂີ່ລົດແລ້ວອ້າຍຈະໃສ່ສີບເສື້ອ ແຕ່ອ້າຍ ມື້ນັ້ນອ້າຍບໍ່ໄດ້ສີບເສື້ອ ແລ້ວນ້ອງກໍບໍ່ຄ່ອຍຈື່ແມ່ນບໍ່? ມີເຄື່ອງຢູ່ທາງໜ້າເດ້ ກໍເບິ່ງນ້ອງປາ ອ້າຍກໍເບິ່ງທຳອິດກໍຍັງບໍ່ຮູ້ເທື່ອ ກາຍໄປໜ້ອຍໜຶ່ງ ຈັ່ງແມ່ນນ້ອງປາຕິ ໃຫ້ບີບແກໃສ່ ນ້ອງປາກໍລ້ຽວມາລ້ຽວ ຢູ່ບ່ອນນ້ຳລຽບຫັ້ນນະ ແມ່ນບໍ່? ແມ່ນ. ນ້ຳລຽບເນາະ. ແມ່ນ. ຢູ່ບ່ອນທາງບໍ່ດີຫັ້ນ. ແມ່ນ. ມີແຕ່ເບິ່ງນ້ອງ ເບິ່ງແມ່ຫັ້ນແຫຼະ ເບິ່ງແຍງແມ່. ນ້ອງປາ ມື້ນີ້ກໍມາອັບເດດອາການຂອງແມ່ຫັ້ນນະ ໃຫ້ FC ເພິ່ນເບິ່ງ ເພາະວ່າມີ FC ຫຼາຍຄົນຂໍເຂົ້າມາໃຫ້ໄປຖ່າຍນາງເອກເບີໜຶ່ງແດ່ FC ບາງຄົນກໍໄປອັບເດດອາການຂອງແມ່ເດ້ ແມ່ນ້ອງປາເຢັງເປັນແນວໃດແລ້ວ ບ່າວນຶກໄປຫານ້ອງແດ່. ບາງຄົນກໍວ່າຄິດຮອດນ້ອງ ກໍຄອມເມັນຢູ່ຄລິບຂອງນ້ອງລາ ນ້ອງປາຍົງ ນ້ອງໃໝ່ ນ້ອງນາລີ ນ້ອງມີນາເດ້. ມື້ໃດກໍ ເຂົາກໍງອງຖ້ານະ ງອງຖ້າຄລິບນ້ອງປາເຢັງຢູ່ ແຕ່ອ້າຍຖ່າຍແຕ່ນ້ອງປາຍົງ ນ້ອງລາຫຼາຍ. ເບິ່ງແຂນແມ່ນ້ອງປາແດງ ແມ່ນ້ອງປາວ່າຄັນແລ້ວເກົາແລ້ວມັນຈົນແດງເລີຍ. ໂອເຄ ນ້ອງປາກະຊິເຮັດຫຍັງ? ຊິເກືອເປັດເກືອໄກ່ບໍ່? ເບິ່ງແຍງແມ່ໃຫ້ດີເດີ ນ້ອງປາເດີເນາະ. ເປັນຕາອີ່ຕົນພີ່ນ້ອງເນາະ ແມ່ນ້ອງປາທໍລະມານແຮງ 16 17 18 ປີແລ້ວເນາະ. ຖ້າມີງົບມີເງິນ ກໍຢາກພາແມ່ນ້ອງປາໄປໄທຫັ້ນແຫຼະ ລອງໄປປົວເບິ່ງຢູ່ໄທເນາະ. ບາງຄົນກໍວ່າປົວຢູ່ໄທນີ້ມັນດີວ່າຊັ້ນ. ຜູ້ໃດມີຢາດີໆກໍແນະນຳແດ່ເນາະ ບອກແດ່. ຕິດຕໍ່ຫາບ່າວນຶກໄດ້ເດີເນາະ. ຊ່ອງທາງຕິດຕໍ່ຫາບ່າວນຶກກໍຕົ້ນຄລິບ ແລ້ວກໍທ້າຍຄລິບນະ ບ່າວນຶກຈະໃສ່ເບີ ແລ້ວກໍເຟສ ລາຍ. ໂອເຄ ນ້ອງປາຊິໄປເກືອເປັດເກືອໄກ່ແລ້ວເນາະ. ອ້າຍນຶກກໍຊິກັບກ່ອນເດີ. ໂດຍ. ດີໄວໆເດີແມ່ນ້ອງປາເດີ. ໂດຍ. ມື້ໜ້າກໍຊິມາຢາມອີກ. ມາເບິ່ງວ່າຊິມີ FC ທ່ານໃດບໍ່ ຮູ້ຢາພື້ນເມືອງ ຮູ້ຢາອີ່ຫຍັງເນາະ. ກໍຊິມາອີກເດີ. ມາອັບເດດແມ່ນ້ອງປາອີກ. ໂອເຄ ເອົາ ສຳລັບຄລິບນີ້ກໍຂໍລາໄປກ່ອນເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຂໍໃຫ້ລ່ຳໃຫ້ລວຍເງິນທອງເບິດສູ່ຜູ້ສູ່ຄົນ. ແມ່ນ້ອງປາກໍໃຫ້ດີໄວໆເດີ. ໂອເຄ ບາຍບາຍ. ບາຍບາຍ. ໂດຍ.